ລະເຕັກລາມູນເນາະ ລາມູນໄດ້ ຢາລິຕາ ຈົນຈີນາ ທາໃຈຕູ ຈົນຈີຢາວລາມູນ ລາລູນູດວ ຈົນຈີ ແລະ ໝາຍເລກຕໍ່ໄປສຳລັບຄຳຖາມ ຈະຂໍເລືອກເປັນໝາຍເລກ 16 ຕົວຢາເຕົາລາມູນ ລາລູນູ ຢາຕູຈີໄດ້ຢາວ 51 ເກົ້າເຈົ້າ. ແລະ ສຳລັບຄຳຖາມທີ່ໝາຍເລກ 16 ໄດ້ເລືອກນັ້ນແກ່ຄຳຖາມໝາຍເລກ 4 ໃຫ້ນ້ອງເວົ້າກ່ຽວກັບກິດຈະກຳຂອງສວນພຶກສາມາທັງໝົດຫ້າຢ່າງ ວ່າມີຫຍັງແດ່? ລາລູນູ ວ່າເຕົາ ລາລູນູ ເຄທີເຮົາຢາ ສາຍເປົ່າ ກໍເຄຍເຈົ້າ ກິດຈະກຳເນາະ ຈະເຮົາໄປສວນພຶກສາເນາະ ລໍລິໄຕຈີຢາ ປຽບໝົດທັງຈີທັງຈີ. ໂດຍ ກ່ອນອື່ນນີ້ ຂໍສະແດງຄວາມເຄົາລົບນັບຖືມາຍັງທ່ານປະທານ ແລະ ຄະນະກຳມະການທຸກທ່ານ ແລະ ພໍ່ແມ່ປະຊາຊົນທຸກຄົນທີ່ຢູ່ໃນທີ່ນີ້. ນ້ອງຂໍຕອບ ກິດຈະກຳຫຼິ້ນໃນສວນພຶກສາ ນ້ອງຈະຍົກມາຫ້າຢ່າງ ກໍຄື ບໍລິການລົດໄຟຟ້າ, ບໍລິການຂີ່ມ້າ, ບໍລິການໄຕ່ສະລິງ, ສະລອຍນ້ຳ ແລະ ຣີສອດ. ວັນນີ້ເນາະ ພວກເຮົາໃຊ້ເຊຍເຈົ້າ ທ່ານປະທານ ທີ່ອີຈົງຄະນະກຳມະການ ໂດໂດໂດເນຈັງຕີ ສ່ວນຕົວເນາະ ພວກເຮົາເຕະກັນມາ ເທົ່າຊີເຍົາເຈົ້າຂອງສວນພຶກສາເນາະ ກູຍົກໃຫ້ຊີຢາ ສະລີ ເຈໂນເຕີໂຊ ອອຍ ບໍລິການໃຈໜຶ່ງ ແຕ່ຍັງບໍລິການເທີດາເດ ລາວຍັງບໍລິການໃຈສະລິງ ຊີຢອ ຣີສອດເທີຊອ ໂອເຈົ້າ ຂອບໃຈ. ແລະກໍເປັນຄຳຕອບທີ່ວ່າຖືກຕ້ອງກັນເລີຍນະເນາະ ເຮົາມີບໍລິການທັງຫ້າຢ່າງແບບທີ່ນ້ອງເລົ່າກັນເລີຍ ຂໍຂອບໃຈ. ຢາໄລຢາ ໂອເຈົ້າ ເຕົາເຈົ້າຕູຈີໄດ້ຢາ 51 ເກົ້າເຈົ້າ ເຕົາລາເຕັກລາລູນູ ໃຈລິນຫາຍໄດ້ລະຢາ ຢາຈະເຮົາໄປສວນພຶກສາເນາະ ເປັນໝົດກິດຈະກຳໃນຈານເຕົາຢາ ຈຶ່ງເຕົາຊາດໄດ້ເລີຍ ທີ່ໄດ້ຊິມາເນາະ ເປັນໝົດຊີຢາລາຫາຍຊື່. ແລະສຳລັບໝາຍເລກຕໍ່ໄປທີ່ຈະຂຶ້ນມາຕອບຄຳຖາມກັບພວກເຮົາໄດ້ແກ່ໝາຍເລກ MH18. ຍັງເດີເດນາຢາ ຍົກເຂົ້າເຈົ້າຕູຈີໄດ້ຢາ 51 ເກົ້າຢີ ລາເຕັກລາລູນູ ໂດຍຈັງຈີ. ແລະສຳລັບຄຳຖາມທີ່ໝາຍເລກ SM18 ໄດ້ນັ້ນເປັນຄຳຖາມໝາຍເລກທີ 1 ໃຫ້ນ້ອງເວົ້າເຖິງຮີດຄອງປະເພນີຂອງຊົນເຜົ່າມົ້ງວ່າ ສິ່ງໃດທີ່ຄວນແກ້ໄຂ ແລະ ສິ່ງໃດທີ່ຄວນສົ່ງເສີມໃຫ້ລູກນ້ອງລຸ້ນຫຼານໄດ້ສືບທອດຕໍ່ໄປ. ຂໍອະນຸຍາດທວນຄຳຖາມ, ໃຫ້ນ້ອງເວົ້າເຖິງຮີດຄອງປະເພນີຂອງຊົນເຜົ່າມົ້ງ ວ່າສິ່ງໃດທີ່ຄວນແກ້ໄຂ ແລະ ສິ່ງໃດທີ່ຄວນຈະສົ່ງເສີມສືບສານໃຫ້ກັບລູກຫຼານຕໍ່ໄປ. ໂດຍ ຂອບໃຈສຳລັບຄຳຖາມ. ນ້ອງຄິດວ່າສິ່ງທີ່ຄວນແກ້ໄຂແມ່ນ ບໍ່ຄວນເຊື່ອຖືເລື່ອງງົມງາຍ ແລະ ໂດຍສະເພາະຜູ້ຍິງ ແລະ ຜູ້ຊາຍຄວນມີຜົວໜຶ່ງເມຍດຽວ ແລະ ບໍ່ຄວນລັກລູກສາວເປັນເມຍຂອງຕົວເອງ ໂດຍທີ່ເຂົາເຈົ້າບໍ່ໄດ້ເຕັມໃຈ ແລະ ສິ່ງທີ່ຄວນສືບທອດແມ່ນ ການນັບຖືສິລະປະການປາກເວົ້າ ແລະ ຢ່າງອື່ນ ໃຫ້ລູກນ້ອງຫຼານໄດ້ສືບທອດຕໍ່ໄປ. ວ່າເຈົ້າກໍລູກນ້ອງ ກູຊາຍເດຍຢາວໍຢູ່ຈູເຕົ້າ ລອງເປົາຢໍ ຈີຊອງເຈງເດຍຢາວໍຈີມົວເຈງ ເທຍ ເຈງເຈງຊອງລາ ກວາເດຍຢາຈີເນ ຢູ່ຈູມົວເດຍອີແລງຈີຕູ ສີລີເງົາຊາກາຍເດຍຈອງຊາໂນ ເທຍຈີຊອງ ເຈງລະກູຊາຍໂອຍກູກວາເດຍ ວໍນີຈີເຕົ້າເຈົ້າເຊຍ ເທຍຢາວໍຢູ່ຈູເຕົ້າວໍມູຈີຢໍ ການີເກຈານເດີເປັນໝໍ ເກນາຈົງຢໍ ຈົງຢາຈົງຊໍ ເກໃຫ້ລູກເດີເປັນໝໍ ໂອເຈົ້າ ຂໍຂອບໃຈ. ແລະ ນີ້ກໍຄືການຕອບຄຳຖາມຂອງນ້ອງໝາຍເລກ 18 ນັ້ນເອງ. ແລະ ສຳລັບໝາຍເລກຕໍ່ໄປທີ່ຈະມາຕອບຄຳຖາມໄດ້ແກ່ໝາຍເລກ 5. ຍັງໄດ້ຖາມເຈົ້າຕົວທີ່ໄດ້ເຈົ້າຈີ Lo lus noj uas peb tus ris daim zov tsib tau yog lo lus noj qe thib xya. ໃນຄວາມຄິດຂອງນ້ອງ, ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງ, ນ້ອງຈະຊ່ວຍເຫຼືອຊົນນະບົດຊົນເຜົ່າມົ້ງແນວໃດ? Yog hais ua lus Hmoob hais tias, nyob ntawm koj txoj kev xav yog hais tias koj tau ua peb tug ntxhais koj ntsuab tuam ceeb Vees Cas lawm, koj yuav pab peb cov neeg Hmoob nyob rau yav toj siab tau li cas? ເຈົ້າ, ຂອບໃຈສຳລັບຄຳຖາມ. ນ້ອງຂໍຕອບ, ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງແລ້ວ, ນ້ອງຢາກຊ່ວຍເຫຼືອທາງດ້ານການສຶກສາ, ໂດຍສະເພາະແມ່ນຢູ່ເຂດຊົນນະບົດ, ເພາະວ່າຍັງຂາດເຫຼືອເຖິງການສຶກສາ ແລະ ສາທາລະນະສຸກ, ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ. Ua rau nej no lus nug cov teb, yog kuv tau ua ib tug ntxhais koj ntsuab nyob rau lub xeev tuam ceeb Vees Cas no, kuv xav pab txog txoj kev kawm ntawv nyob rau pem toj siab, xws li yog me nyuam yaus thiab poj niam, thiab kev kawm ntawv kom zoo tshaj no ntxiv. Thiab ib qho uas tseem ceeb tshaj plaws yog tsev kho mob uas peb yuav tsum tau muaj. Ua tsaug, ຂອບໃຈ. ແລະ ນີ້ກໍຄືຄຳຕອບຂອງນ້ອງໝາຍເລກ 5 ນັ້ນເອງ. Nov kuj yog lo lus teb los ntawm peb tug ntxhais ris daim zov HSM5 yog pom tau tias nws teb tau zoo tshaj plaws li thiab. ແລະ ໝາຍເລກຕໍ່ໄປທີ່ຈະໄດ້ມາຕອບຄຳຖາມໄດ້ແກ່ໝາຍເລກ 13. Yog li ntawd tus uas yuav los teb lo lus noj txuas ntxiv yog tus ris daim zov HSM13, yog li ntawd thov caw. ແລະ ສຳລັບຄຳຖາມທີ່ໝາຍເລກ 13 ໄດ້ໄປນັ້ນກໍຄືຄຳຖາມທີ 6 ຖາມວ່າ ເພື່ອສົ່ງເສີມການທ່ອງທ່ຽວໃນນະຄອນຫຼວງ ໃຫ້ນ້ອງຍົກໃຫ້ເຫັນເຖິງແຫຼ່ງທ່ອງທ່ຽວມາຫ້າສະຖານທີ່. Xav kom qhia txog tsib thaj chaw toj cij nyob rau hauv peb tuam ceeb Vees Cas rau sawv daws tau paub. ໂດຍ ຂອບໃຈສຳລັບຄຳຖາມ. ດັ່ງທີ່ພວກເຮົາຮູ້ແລ້ວວ່າ ປະເທດລາວຂອງພວກເຮົາແມ່ນມີຊັບພະຍາກອນທຳມະຊາດທີ່ອຸດົມສົມບູນ ແລະ ມີແຫຼ່ງທ່ອງທ່ຽວທາງປະຫວັດສາດທີ່ສວຍງາມ, ເຊິ່ງໃນນະຄອນຫຼວງວຽງຈັນຂອງພວກເຮົາກໍມີແຫຼ່ງທ່ອງທ່ຽວທີ່ສວຍງາມ ເຊັ່ນ ທາດຫຼວງ, ຫໍພະແກ້ວ, ວັດສີເມືອງ, ປະຕູໄຊ, ພິເສດແມ່ນສວນພຶກສາ, ແມ່ນແຫຼ່ງທ່ອງທ່ຽວ ເປັນແຫຼ່ງທ່ອງທ່ຽວສະຖານທີ່ໜຶ່ງທີ່ມີຄວາມສວຍງາມ ແລະ ເປັນບ່ອນພັກທີ່ດີໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າໄດ້ມາທ່ຽວ ແລະ ພັກຜ່ອນອີກດ້ວຍ. ແລະ ນີ້ກໍຄືຄຳຕອບຂອງນ້ອງໝາຍເລກ 13 ນັ້ນເອງເນາະ. Ua tsaug rau lo lus nug. Raws li peb sawv daws tau paub lawm hais tias teb chaws Nplog yog ib lub teb chaws uas muaj toj roob hauv pes uas zoo nkauj thiab muaj chaw ntoj ncig ntau yam. Nyob rau tuam ceeb Vees Cas los kuj muaj chaw ntoj ncig uas zoo nkauj xws li yog ທາດຫຼວງ, ຫໍພະແກ້ວ, ວັດສີເມືອງ, Tshwj xeeb tshaj yog ສວນພຶກສາ yog ib qho chaw ua si uas zoo nkauj tshaj plaws nyob rau tuam ceeb Vees Cas, thiab yog ib qho chaw so rau niam txiv kwv tij neej tsa txhua leej txhua tus tau tuaj ncig ua si. Ua tsaug, ຂອບໃຈ. ແລະ ໝາຍເລກຕໍ່ໄປທີ່ຈະໄດ້ມາຕອບຄຳຖາມຂອງພວກເຮົາກໍຄືໝາຍເລກ 4. Ua tsaug ntau yog rau peb tus ntxhais uas tau los teb lo lus nug. Yog li ntawd txuas ntxiv no thov caw tus ris daim zov 4 yog los teb lo lus nug dua ntxiv. ເຊິ່ງຄຳຖາມທີ່ນ້ອງໝາຍເລກ 4 ໄດ້ກໍຄືຄຳຖາມທີ 2 ຖ້ານ້ອງໄດ້ເປັນນາງສາວເຜົ່າມົ້ງນະຄອນຫຼວງແລ້ວ ນ້ອງຈະເຜີຍແຜ່ວັດທະນະທຳຮີດຄອງປະເພນີຂອງຊົນເຜົ່າມົ້ງແນວໃດໃຫ້ສັງຄົມໄດ້ຮັບຮູ້? Yog lawm tau nqe thib ob no yog hais ua lus Hmoob, yog tias koj tau ua peb tus ntxhais zoo nkauj tuam ceeb Vees Cas lawm, koj yuav nthuav qhia txog peb Hmoob txoj kev cai dab qhuas li cas rau leej twg haiv neeg tau paub. ກ່ອນອື່ນໝົດ ນ້ອງຂໍສະບາຍດີທ່ານຄະນະກຳມະການທຸກທ່ານ ແລະ ທ່ານຜູ້ຊົມ. ນ້ອງຂໍຕອບ ຖ້ານ້ອງໄດ້ເປັນ ຢາວເລກ 3. ເຊິ່ງເປັນຄຳຖາມສຸດທ້າຍທີ່ວ່ານ້ອງໄດ້ໄປ ນັ້ນກໍຄືຄຳຖາມໝາຍເລກ 5 ໃຫ້ນ້ອງເວົ້າກ່ຽວກັບຄວາມຮູ້ສຶກຂອງນ້ອງທີ່ໄດ້ເຂົ້າມາທ່ຽວຊົມສວນພຶກສາ ວ່ານ້ອງມີຄວາມຮູ້ສຶກແນວໃດ? ຢ່າງນີ້ເດີ ໃຫ້ອຸລຸມົງ ສາມຕອບກໍຄຽນຈອດ ໂດຍກໍຈອດກິດສາເລີຍ ໂດຍຄວາມຮູ້ສຶກ ໂດຍກໍທຸກທ່ານ ເຂົ້າມາກະຕໍ່ຕ້ອນທີ່ເຂົາເປັນລູກສອນປຶກສານຳພາສາວິຈານ. ໂດຍຂອບໃຈສຳລັບຄຳຖາມ. ສຳລັບນ້ອງ ຕັ້ງແຕ່ກ້າວແລກທີ່ໄດ້ເຂົ້າມາໃນສວນພຶກສາແຫ່ງນີ້ ນ້ອງຮູ້ສຶກວ່າສວນພຶກສາເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ຄົບວົງຈອນ ແລະ ສວຍສົດງົດງາມ ເຕັມໄປດ້ວຍທຳມະຊາດ ແລະ ຍັງມີເຮືອນວັດທະນະທຳໃຫ້ເຮົາໄດ້ສຶກສາຮຽນຮູ້ເຖິງເຜົ່າຕ່າງໆ ແລະ ຍັງໄດ້ເຮັດໃຫ້ນ້ອງຮຽນຮູ້ເຖິງກິລິຍາມາລະຍາດ, ລະບຽບວິໄນ, ບໍ່ວ່າຈະເປັນການນຸ່ງຖື, ການເວົ້າ, ການຍ່າງ, ການກິນຂອງເຮົາ. ນ້ອງຮູ້ສຶກເປັນກຽດ ແລະ ດີໃຈຢ່າງຍິ່ງ. ໂອເຈົ້າ ຈອງ ກະລອງນຸ່ງ ໂດຍກູຈີ່ຮູ້ວ່າກູເຕົ້າລໍ ຍໍຈອງລູກສວນປຶກສານໍ ກູນໍເຕົ້າໄອເດຍ ເປລູວ່ານໍ ຍໍອີລູວ່າ ຈອງເຕົ້າຊອບລາ ທຽວມົວເຕົ້າຈາເຕົ້າຢາ ຈີໄຮເຈົ້າ ກັງກື ລະຍໍ ເປລີມົງ ກະລີເກໃຈ ທຽວຈັງເຕົ້າເກີດເຈົ້າ ຊົ່ວ ກໍຍັງຄໍຢູ່ຈະມອດ ຍັງເຕົ້າລູວ່ານໍເທຍ. Thank you for your question. When I've been here, I learned Oh my God. that I never found anywhere else. I learned about traditional medical, and I think that Phuxa Park is a beautiful park that ever I have ever seen. I think, and when I come here, I learn about correct reading, correct eating way. That's very wonderful, and I very thank you, thankful, thank you so much, thank you. ໂອເຈົ້າ ຂອບໃຈ. ແລະ ນີ້ກໍຄືຄຳຕອບຂອງໝາຍເລກສຸດທ້າຍຂອງເຮົານັ້ນເອງ. ທາລະດາ ຢອກຄືຢອກ ລາລູໂນ ລາລູເຕ້ ລາເຕີເປ້ຕູ ຊາຍຈີໄດເຍົາ SM ເຊິ່ງການຕອບຄຳຖາມຂອງບັນດານ້ອງໆທັງເຈັດໝາຍເລກ ກໍສະແດງໃຫ້ເຫັນເຖິງທັກສະ ແລະ ໄຫວພິບປະຕິພານ ແນວຄິດຕ່າງໆ ທີ່ວ່ານ້ອງໆນັ້ນໄດ້ຕອບອອກມາ ແລະ ສະແດງອອກມາໃຫ້ເຮົາເຫັນ. ຫຼາຍສ່ວນລາລູເຕ້ ຢາກຍົກເຄຍເຈົ້າ ເປັນສະແດງຕໍ່ເປົ້າໃຫ້ເຕຍ ຫຼາຍໝົດເລີຍ ລາລູຈີອີນ ເບົາລິຈາ. ແລະ ຕອນນີ້ຈະໃຫ້ນ້ອງໆທັງເຈັດໝາຍເລກ ຍ່າງໂຊໂຕອີກຄັ້ງໜຶ່ງ ເພື່ອໃຫ້ທາງຄະນະກຳມະການ ແລະ ຜູ້ຊົມທຸກໆທ່ານ ໄດ້ເບິ່ງກັບໂສມໜ້າຂອງນ້ອງໆອີກຄັ້ງໜຶ່ງ. ເຮັດໃດຢອກໄດ້ນອຢູ່ພໍໃຈເປ້ ການເຊັງກໍຊ່ວຍຈັດການ ເຢັນອຸໂສໂຕແລ້ວເຕຍ ໂສກໍຍັງອີແພນສີ ອີຈອງສີ. ໃຫ້ເຂົາເຈົ້າໂຊໂຕກ່ອນ.